ຢ້ານໆເນາະແກ ຢ້ານລົ້ມຢູ່ເບິ່ງຫາ. ເອົາອອກອີກ ເອົາອອກ ເອົາຕົວໜັກໃສ່ບາດນີ້ ຈັກຕົກຈຶກເລີຍ ລະມາເມົາ ລະມາແນ່ນອນໜັກ. ຂຶ້ນໄປເບິ່ງນ້ຳບາດນີ້ພີ່ນ້ອງເອີຍ. ເລີຍ ອຸ້ຍ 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 ຄ່ອຍ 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 ອຸ້ຍ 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 ຄ່ອຍຄັກ ຄ່ອຍຄັກ ມາເບິ່ງນ້ຳພີ່ນ້ອງບາດນີ້ ໄປເບິ່ງນ້ຳທີ່ໃດເນາະພີ່ນ້ອງເນາະ ວ່າມັນຊິຈັ່ງໃດ ເປັນໄດ້ບໍ່. ນີ້ ຢູ່ລຸ່ມພຸ້ນ ໂອ້ຍ. ໂອ້ ໂອ້ຍ. ໄປແລ້ວບໍ່? ໄປບໍ່? ໂອ້ຍ ເມື່ອຍເວີຍ. ມາຢູ່ບໍ່? ໂອ້ ປ້າ ຜິດສັງເກດໜ້ອຍໜຶ່ງ ເປັນຫຍັງຄືສັ່ນທໍ່ແຮງເນາະ? ໜ້າຈະວ່າ ຄົ້ນຄວ້າອີກ ຍັງມີລົມໃນທໍ່ບໍ່? ເປັນຢູ່ ມັນບໍ່ແຮງ. ວ່າແລ້ວນະ ມັນສູງ ມັນຖັ່ງລົງ. ໜ້າຈະມີລົມນະ. ເວລາເຮົາຢຽບຫັ້ນ ໄລ່ລົມນ້ຳມັນຊິບໍ່ໄຫຼ ບໍ່ໄຫຼຂຶ້ນ ບໍ່? ບໍ່ ມັນຢຸດເລີຍເດ້. ບໍ່? ໂອ້ ມັນອັດໄວ້ເດ້. ແຕ່ວ່າມັນກະຊິແຮງກວ່າເກົ່າ. 150 ແລ້ວເນາະ. 150 ແມັດ. ສອງກໍກໍ 300 ແມັດ. ໄປເບິ່ງ 300 ແມັດ ມັນຊິຮອດໃສ? ນ້ຳນີ້ໄປຢູ່. ໂອ້ ເມື່ອຍເລີຍ. ຢ້ານເດີ ຮັບປະກັນປານນີ້ໄດ້ ທະລຸເລີຍລະ. ບໍ່ຜິວຈັກດີເດ້. ຝົນບໍ່ທັນຕົກທາງນີ້ເນາະ. ຕົກໜ້ອຍດຽວ ຕົກບໍ່ແຮງ ຕົກແຕ່ມື້ນີ້. ໂອ້ ຝັງເລີຍບໍ່ ທໍ່ແຖວນີ້? ຝັງໃຫ້ມັນຮອດນີ້ຊື່ໆ. ໄປບໍ່ຈັກເນາະ ເທື່ອໆ ຊ່ຳນີ້ລະສາແຖວນີ້ເນາະ. ຊ່ຳນັ້ນແຮງຢູ່ບໍ່ວະນ້ຳ ໂຕເຕະ? ຍັງ ຍັງເອົາແຮງກວ່ານັ້ນອີກ ໃຫ້ມັນໜັກກວ່າ. ມາແລ້ວບໍ່ເນາະ? ມາບໍ່ຈັກ ມາບໍ່ ມາເລີຍ. ໂອ້ 300 ແມັດ ມັນມາກ່ອນເຮົາເນາະ. 300 ແມັດ. ໂອ້ ຕາຍແລ້ວເນາະ ຄັນໃສ່ຈັກນີ້ບໍ່ໄຫວແລ້ວ. ໂອ້ ສ່ຳນີ້ໂອເຄແລ້ວ. ແຮງກວ່າ 300 ແມັດ ພີ່ນ້ອງ 300 ແມັດນີ້. ໂອ້ ສຸດຍອດ ສຸດຍອດ. ເບິ່ງເອົາພີ່ນ້ອງ 300 ແມັດນີ້ ພຸ້ນ ມາສ່ຳໂປ້ມເລີຍພີ່ນ້ອງ ສ່ຳໂປ້ມໄຟຟ້າ ສ່ຳໂປ້ມຈັກເລີຍ. ໂອ້ ສຸດຍອດ ສຸດຍອດ ເຕັມທໍ່ເລີຍນີ້ ອາຈານໃຫຍ່. ແຕ່ຍັງແຮງກວ່ານີ້ໄດ໋ ເຮັດໄດ້ນີ້. ນີ້ພີ່ນ້ອງ 300 ແມັດ ມາຮອດສວນເຮົາ. ໂອ້ ຖືວ່າສຸດຍອດເນາະ ຖືວ່າລະດັບຊັບເປີເລີຍໂຕນີ້. ໂອ້ ນີ້ແຫຼະພີ່ນ້ອງ ພູມປັນຍາຊາວບ້ານ. ແກ້ໄຂດັດແປງພີ່ນ້ອງ. ລອງຕໍ່ທໍ່ຂຶ້ນເລີຍເນາະ ເອົາທໍ່ໂຕເຮົາຊື້ ບໍ່ລອງກໍຂຶ້ນຫັ້ນແຫຼະ ປານນີ້ນະ ຂຶ້ນເຮົາກໍໄປປັບຢູ່ຫັ້ນເອງ. ບໍ່ ຂ້ອຍຊິຕໍ່ເອງນະ. ລອງ ຂຶ້ນ ສ່ຳນີ້ບໍ່ຢ້ານນະ ເນາະ. ຂຶ້ນຢູ່ດອກ ຂຶ້ນ ໂອ້ຍ ສ່ຳນີ້ລະບໍ່ຢ້ານແລ້ວ. ມີແຕ່ວ່າປັບມັນແຮງກວ່ານີ້. ມື້ໜຶ່ງມັນຊິບໍ່ໄດ້ເປັນ 10-20 ພັນລິດພຸ້ນຫວາ. ໂອ້ ຄັກໆ ພີ່ນ້ອງ ສຸດຍອດ ສຸດຍອດ ສຳເລັດແລ້ວພີ່ນ້ອງ ສຳເລັດແລ້ວ ສຳເລັດແລ້ວພີ່ນ້ອງ. ນີ້ ເຈົ້ານ້ຳຂຶ້ນໄປເທິງເຂົານີ້ພີ່ນ້ອງ ເພາະມັນເປັນສວນ ຈະເອົາໄປເຮັດອ່າງຢູ່ເທິງພຸ້ນພີ່ນ້ອງ. ພູເຂົາ ຖືວ່າໃນ ສຳເລັດຢູ່ໃນຄວາມພະຍາຍາມຂອງເຮົາເນາະພີ່ນ້ອງເນາະ. ເອົາມາໃຫ້ພີ່ໃຫ້ນ້ອງເຮົາເບິ່ງເດີ ເພື່ອເປັນແນວທາງພີ່ນ້ອງ ຢາກໄປສານຕໍ່ ຢາກເອົາໄປເປັນແບບຢ່າງ ຢາກເຮັດຢາກທຳພີ່ນ້ອງ ກໍລອງເຮັດກັນເບິ່ງເນາະ. ເພາະວ່າເສດຖະກິດຄູ່ມື້ນີ້ ເຮົາຊິໄປຕາມຍຸກຕາມສະໄໝຫຼາຍ ມັນກະຊິບໍ່ທັນເດ້ພີ່ນ້ອງເອີຍ. ເສດຖະກິດສັງຄົມຄູ່ມື້ນີ້ຍ່ຳແຍ່ຫຼາຍລະ ຫາເງິນກໍຍາກພີ່ນ້ອງເອີຍ. ໂອ້ ຄັກໆ ພີ່ນ້ອງ ຄະແນນກໍໄລ່ຢູທູບນຳອີກ ຄລິບຍາວພີ່ນ້ອງ. ໂອ້ຍ ດີໆໆ ຈັກນາທີແລ້ວນີ້ ບູ້ໄດ້ນີ້. ສັ່ນເນາະ. ຕິລະຈັ່ງວ່າ. ທໍ່ບໍ່ທັນໄດ້ມ້າຍອອກບໍ່? ບໍ່ທັນໄດ້ມ້າຍບໍ່ທໍ່? ເກາະທໍ່ບໍ່ທັນໄດ້ມ້າຍບໍ່? ຍັງເປັນເກາະບໍ່? ບໍ່ນາ ໄປຊື້ເປັນແມັດນະ. ລຸງຊື້ ລຸງ 75 ແມັດນະ. ຈາກພຸ້ນ. ມີຂໍ້ຕໍ່ພ້ອມແມ່ນບໍ່? ໂອ້ ສະບາຍແລ້ວຊັ້ນ. ເຮັດແບບຄິດໄລ່ມັນແປະດອກເນາະ. ແບບບໍ່ມີການອັນນັ້ນເລີຍ ເຫຼືອຫຍັງອີກ. ສາມຕາ ຂໍ້ຕໍ່ສາມຕາເຈົ້າຊື້ມາບໍ່? ບໍ່ໄດ້ຊື້ນະ. ຮະ ຈັ່ງໃດເຈົ້າຊິຕໍ່ຢູ່ຖຽງກະຊະ? ໂອ້ ຢູ່ຖຽງບໍ່? ຕໍ່ໄດ້ຢູ່ບໍ່? ເອົ້າ ກໍເຈົ້າກໍຕັດຈາກໃສ່ສາມຕາເດ້ ຫັນນັອດລັອກກໍຂຶ້ນຖຽງເລີຍ. ມັນບໍ່ຍາກດອກ. ຕໍ່ພໍໄດ້ໃຊ້ຢູ່ຫັ້ນເດ້. ເນາະ. ຊິໄປຕໍ່ມາພີ້ອີກກໍໂທ້ ຊື້ໂທ້. ວ່ານ້ຳມັນຊິຟິວ ຊິຍັງບໍ່ຟິວບໍ່? ຟິວຢູ່ໃສບໍ່? ຂໍ້ຕໍ່ຕົວນັ້ນຄັກ. ຂໍ້ຕໍ່ຕົວທີ່ເຂົາຫັນເອົາຫັ້ນແຫຼະ. ແມ່ນ. ແບບເຈົ້າຊື້ມັນຫາກມີຕົວສາມຕາເດ້. ມີ ມີ. ເຈົ້າກໍຕັດທໍ່ດຳອີກມາຕໍ່ອອກຕົວໄປຖຽງຫັ້ນອີກ. ໂອເຄ ໂອເຄ ພີ່ນ້ອງ ຄລິບນີ້ກໍດີ ຕິດຕາມຢ້ຽມ ຕິດຕາມຊົມແດ່ເດີ ພີ່ນ້ອງເອີຍ. ໃຈ ຂອບໃຈ ຂອບໃຈ.